ທ່ານຜູ້ຊົມ, ຄຳຖາມທີ່ສັງຄົມຢາກຮູ້ກໍຄື ຜູ້ປະສົບໄພທີ່ເຂົ້າໄປໃນຖ້ຳຫັ້ນ ເຂົ້າໄປດ້ວຍຕົນເອງ ຫຼື ມີຜູ້ຈ້າງເຂົ້າໄປ? ເພາະວ່າມີຄົນມາຄອມເມັນວ່າ ບໍລິສັດຈີນເດ ຫາຍໄປໃສ ຄືບໍ່ມາຮັບຜິດຊອບ ຄືບໍ່ມາຊ່ອຍແດ່ເນາະ. ຫຼາຍຄົນກໍບອກວ່າ ຊາວບ້ານເຂົ້າໄປຮ່ອນທອງເອງ ອີ່ຫຍັງຈັ່ງຊີ້ນະ. ແລ້ວກໍຕາມຄຳຖະແຫຼງການຂອງຝ່າຍລັດຖະບານເນາະ ຝ່າຍລາວນະ ກໍບອກວ່າ ພວກຊາວບ້ານນະ ເຂົາເຂົ້າໄປຫາເຈຍ ເຂົ້າໄປໃນຖ້ຳ ແລ້ວໄປເຫັນທອງ ແລ້ວກໍເລີຍພາກັນໄປຂຸດ. ຈັ່ງໃດກໍຕາມ ແອດມິນມີຄລິບໜຶ່ງ ຢາກໃຫ້ທຸກຄົນໄປຟັງຈາກປາກຂອງຜູ້ປະສົບໄພທີ່ລອດຊີວິດອອກມານະທຸກຄົນ ທີ່ກູ້ໄພເພິ່ນຊ່ອຍອອກມາໄດ້ນະ. ຕອນນີ້ກໍຢູ່ໃນໂຮງໝໍເມືອງເນາະທຸກຄົນ ໄປຟັງພ້ອມໆກັນ. ຢູ່ບ້ານຫາດໄຊເນາະ. ໄປນຳເພິ່ນວ່າມີເຈຍຫຼາຍ ມີເຈຍຫຼາຍ ແລ້ວກໍເພິ່ນໄປນັ້ນສຳຫຼວດເຈຍນີ້ ແລ້ວກໍເຫັນຫ້ອຍເພິ່ນຂຸດນັ້ນເຈາະໆ ຈິງໆ ແລ້ວກໍໄປຈອມນຳເຂົາ ເຂົາເຈົ້າຊື່ໆ. ຫາກໍໄປຄັ້ງແລກຫັ້ນແຫຼະ ແຕ່ວ່າມັນຜິດພາດນະ ມັນຊ່ວຍ ໄປຄັ້ງແລກແຕ່ວ່າພາດ. ແຕ່ກ່ອນນີ້ເຮົາເຮັດຫາຢູ່ຫາກິນອີ່ຫຍັງ? ໂອ້ ກໍຫາຢູ່ຫາກິນທຳມະຊາດນີ້ແຫຼະ ຕາມຊົນນະບົດນີ້ແຫຼະ ບໍ່ມີຫຍັງ. ເຮັດອາຊີບຫຍັງຊັ້ນນະ? ອາຊີບກໍ່ສ້າງແຫຼະ. ອາຊີບກໍ່ສ້າງ ແບບທາງສາມລໍ້. ຫາຂອງປ່າຂອງດົງມາຂາຍ. ແລ້ວໄດ້ມີຂໍ້ມູນວ່າ ພວກເຈົ້ານີ້ໄປພາກັນໄປຮ່ອນເອົາຄຳແບບຫຍັງ ຄຳ ມັນມີຄວາມຈິງແນວໃດ? ໂອ້ ບາງຄົນເຂົາໄປຊອກອັນນັ້ນແຫຼະ ເຂົາຖາມ ເພື່ອວ່າຈະມີຫຍັງໃສ່ຫຍັງໃສ່ຫຍັງ ບາງຄົນກໍໄດ້ ບາງຄົນກໍບໍ່ໄດ້ນະ. ອັນນີ້ກໍເພິ່ນກໍຫາກໍໄປສອງສາມເທື່ອ ເພິ່ນໄປຫົນທາງ ແລ້ວກໍພາເຮົາໄປ ກວນກັນໄປຊື່ໆ. ແມ່ນ ບໍ່ທັນໄດ້ຫຍັງເລີຍ. ຢູ່ໃນຫັ້ນ ມັນນ້ຳຖ້ວມ. ຢູ່ໃນຫັ້ນມີຮ່ອງຮອຍ ເຂົາເຈົ້າເຄີຍເອົາແລ້ວວ່າ ຈັ່ງພາກັນໄປ. ເຄີຍ ເຂົາເຄີຍຂຸດຈອມ ເຈັດກະບາດ. ແລ້ວເປັນຈັ່ງໃດລະ ໄປຢູ່ແລ້ວ ນ້ຳມາແລ້ວອອກບໍ່ໄດ້ ຈະພາກັນຢູ່ຈັ່ງໃດ ກິນຈັ່ງໃດບາດນີ້? ພໍແຕ່ເຫັນນ້ຳຖ້ວມແລ້ວຫົດຫູ່ໝົດທຸກຄົນເລີຍ. ຫົດຫູ່. ແຕ່ວ່າຍັງຄິດວ່າ 50 50 ມີທາງອອກ ແຕ່ວ່າຊອກທາງອອກສາມມື້ບໍ່ມີເລີຍ. ສິ້ນຫວັງສຸດເລີຍ. ຄິດບໍ່ວ່າຕົວເອງຊິລອດມາຮອດປັດຈຸບັນນີ້? ເປີເຊັນນີ້ໜ້ອຍທີ່ສຸດ ເຮົາວ່າ ເຮົາກໍເວົ້າແຫຼະ ຄັນບໍ່ມີນັກປະດານ້ຳມາເອົານີ້ ບໍ່ມີເປີເຊັນລອດ ກໍລອດຫາຄວາມຕາຍ. ໃນສະໝອງໃນໃຈເຮົາຕອນຢູ່ໃນຖ້ຳ ຄິດຮອດຜູ້ໃດເປັນ? ນອນຫຼັບຕາກໍເຫັນແຕ່ແມ່ ນອນຫຼັບຕາກໍເຫັນແຕ່ຄອບຄົວ ເພາະມັນເປັນຫ່ວງແຮງໃຫ້ເຮົານະ. ແລ້ວເຮົາເຮັດຈັ່ງຊີ້ນະ ມັນຖືກແລ້ວບໍ່ ກັບທີ່ວ່າພໍ່ແມ່ລ້ຽງເຮົາມາ ແລ້ວເຮົາມາເຮັດ ຫາຢູ່ຫາກິນແບບຈັ່ງຊີ້ຫັ້ນນະ? ບໍ່ຖືກເລີຍ ບໍ່ຄຸ້ມຄ່າເລີຍ. ບໍ່ຄຸ້ມຄ່າ. ທີ່ມີນ້ອງບອກນ້ອງເບິດ ເພາະວ່າເຫັນແຫຼະ ແມ່ນເຊັ່ນສຽງ ແລ້ວກະອາຊີບແບບນີ້ນະ ຊອກຫາກິນຕາມມັນພື້ນບ້ານພື້ນເມືອງເຮົາດີແລ້ວ. ມັນເປັນບົດຮຽນໃຫ້ເຮົາຈັ່ງໃດ? ແມ່ນ ເປັນບົດຮຽນຍິ່ງໃຫຍ່ທີ່ສຸດ ປານວ່າເກີດໃໝ່ເລີຍເຮົານະ ເສຍຂອງເສຍກຳເລີຍ. ຄັນບໍ່ມີຜູ້ໃຫຍ່ໃຈດີ ຫຼືວ່າລັດຖະບານ ແລ້ວກະພີ່ນ້ອງຝັ່ງໄທມາ ຫຼືວ່າຕ່າງປະເທດມາຊ່ວຍນີ້ ໂອ້ ເຮົາຄືສິ້ນຫວັງສຸດ. ຄືວ່າຂໍຂອບອົກຂອບໃຈເຂົາເຈົ້າຫຼາຍໆແທ້ໆ ເຊິ່ງສຸດເຊິ່ງທີ່ໃຫ້ຊີວິດໃໝ່ຂອງພວກຂ້ອຍນີ້. ເມື່ອຍຫຼາຍບໍ່? ເມື່ອຍ ເອົາແຮງເຮືອກສຸດທ້າຍເລີຍ ອັນອອກມາຈາກຮູຫັ້ນ. ເອົາແຮງເຮືອກສຸດທ້າຍອອກມາຈາກຮູ. ເປັນຈັ່ງໃດ ມາຮອດຕອນນີ້ ວິນາທີນີ້? ຜູ້ຄົນໂລ່ງໃຈເລີຍ ໂລ່ງໃຈ ຄວາມສິ້ນຫວັງອີ່ຫຍັງ ປານໄດ້ເກີດໃໝ່ຫັ້ນແຫຼະ. ເຂົາເຈົ້າວ່າ ອັນນ່າ ພາກັນກິນແນວຮ່ອນຄຳ ແມ່ນອີ່ຫຼີບໍ່? ກິນໄມ້ແນວ ໄມ້ກິນ ແຕ່ບາງຄົນກໍກິນ ບາງຄົນກໍກິນ ບາງຄົນກໍບໍ່ກິນ. ໄມ້ຫັ້ນແຫຼະ. ບາງຄົນກໍບໍ່ກິນ. ແມ່ນ ເພາະວ່າເຂົາກໍກິນໄປຕາມອັນນັ້ນແຫຼະ ຄົນລະນິດລະໜ້ອຍ. ເພາະວ່າມັນມີຂໍ້ມູນວ່າພວກທ່ານນະ ພາກັນໄປຮ່ອນເອົາຄຳ ໄປເອົາຄຳຕ່າງໆໄປຂາຍ ຫຼືວ່າເປັນການລັກລອບ ເປັນຈັ່ງຊີ້ ຈັ່ງຊີ້ນະ. ຢາກໃຫ້ເວົ້າຄຳນີ້ໃຫ້ຟັງວ່າເຮົາໄປແມ່ນຈັ່ງຊັ້ນແທ້ບໍ່ ຫຼືບໍ່ແມ່ນ? ບໍ່ແມ່ນ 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 ເພາະວ່າແຕ່ລະຄົນນີ້ ມັນຮູ້ວ່າພື້ນທີ່ຢູ່ນີ້ ຄັນໄປເລິກໆໜ້ອຍໜຶ່ງກໍມີຄຳ ເຂົາໄປຊອກຈອມຢູ່ຊື່ໆ ຫາກິນຕາມຊົນນະບົດນັ້ນແຫຼະ. ແຕ່ກໍມີກຸ່ມນ້ອຍໆເນາະ ເຮັດອັນນີ້. ແລ້ວເຮົາກໍໄປເຂົ້າຄັ້ງແລກກໍຈວມເລີຍ. ເຮົາກໍໄປຄັ້ງແລກກໍຊ່ວຍເລີຍ. ຕອນເຮົາຍ່າງອອກມາຈາກຖ້ຳ ໃຊ້ເວລາດົນປານໃດ ປະມານຈັກກິໂລ ເຂົາຮູ້ບໍ່? ໂອ້ ເຈົ້າ ເຮົາປະມານ ເຂົ້າໄປປະມານຊົ່ວໂມງໜຶ່ງ ອອກມາປະມານຊົ່ວໂມງໜຶ່ງນີ້ແຫຼະ. ຄັນປົກກະຕິ ໂດຍປົກກະຕິ. ແລ້ວມື້ເຊົ້ານີ້ເດ ອອກມາ ອອກມາ ບໍ່ຮູ້ໂມງເລີຍ ແຕ່ວ່າດົນສຸດ ອອກມາສ່ຽງສຸດແຫຼະ. ອອກມາຈັ່ງໃດ? ນຳຫຼັງກູ້ໄພນະ ມຸດນ້ຳອອກມາ ຫຼືວ່າຍ່າງອອກມາ? ມຸດນ້ຳ ມຸດນ້ຳອອກມາເລີຍ ແຕ່ມຸດນ້ຳສາມສີ່ບ່ອນ ແລ້ວກໍເຂົາຫຼຸດແຮງແລ້ວ ໄປຫຼຸດແຮງແລ້ວ ແຕ່ເພິ່ນກໍກຽມກັບກຽມເຂົ້າໄປເອົາເລີຍ ແຕ່ວ່າເຮົາອົດບໍ່ໄຫວ ເຮົາອົດທົນຄວາມທຸກເລີຍ ສ່ຽງມາເລີຍ. ໂອ້ ກໍດີໃຈ ຂໍຂອບອົກຂອບໃຈນຳລັດຖະບານ ແລະ ຜູ້ໃຫຍ່ໃຈດີ ບໍ່ວ່າພາຍໃນປະເທດ ຕ່າງປະເທດ ຫຼືວ່າຜູ້ອຸປະຖຳອີ່ຫຍັງຕ່າງໆຫັ້ນນະ ປານໃຫ້ຊີວິດໃນພວກຂ້າພະເຈົ້າ ແລະ ຂໍຂອບອົກຂອບໃຈມາຢ່າງສຸດຊຶ້ງເລີຍເດີນີ້ເດີ. ປານໄດ້ຊີວິດໃໝ່ນຳພວກທ່ານແທ້ໆ. ເອົາມາຕັ້ງຕ່າງປະເທດ ຫຼືວ່າຢູ່ໃນປະເທດ ແຕ່ລະອົງ ແຕ່ລະຂັ້ນຕອນ ຂໍຂອບອົກຂອບໃຈແທ້ໆ ທີ່ໃຫ້ອັນຊີວິດໃໝ່ຂອງຂ້າພະເຈົ້າເດີ. ຊິເຮັດອີກບໍ່? ໂອ້ ຈາກຟັງທີ່ລາວໃຫ້ສຳພາດກໍຄືວ່າເຂົ້າໄປໃນຖ້ຳຄັ້ງແລກ ໂດຍປົກກະຕິກໍເຂົ້າໄປເອົາເຈ້ຍ ຊັ້ນ ເຈ້ຍກໍຄືຄ້າງຄາວເນາະທຸກຄົນ ເຂົ້າໄປໃນຖ້ຳເອົາຄ້າງຄາວ ແລ້ວກໍໄດ້ຍິນເຂົາເວົ້າກັນວ່າໃນຖ້ຳມັນມີທອງມີຫຍັງ ກໍເຂົ້າໄປນຳເຂົາວ່າຊັ້ນ ໄປຮ່ອນໄດ້ຄຳໜ້ອຍໜຶ່ງ ໄປນຳເຂົາ ແຕ່ບໍ່ແມ່ນວ່າເຮັດເປັນອາຊີບວ່າຊັ້ນ ຕາມຄຳສຳພາດລາວເນາະ ໄດ້ຄຳໜ້ອຍໜຶ່ງ ແຕ່ວ່າຝົນຕົກລົງມາກ່ອນ ຖືກຂີ້ຊວຍວ່າຊັ້ນ ແລ້ວກໍເລີຍອອກມາບໍ່ໄດ້. ແຕ່ວ່າເຂົາກໍຖາມຕໍ່ເນາະ ເຮັດຈັ່ງໃດໄດ້ອອກມາ ລາວກໍວ່າມຸດນ້ຳແຫຼະ ສາມສີ່ບ່ອນເນາະ ເຈົ້າໜ້າທີ່ກູ້ໄພພາມຸດນ້ຳມາສາມສີ່ບ່ອນ ມາຮອດແລ້ວກໍເພິ່ນກໍຕຽມຊິລົງໄປຮັບເອົາແລ້ວລະວ່າຊັ້ນ ມາພັກກ່ອນເນາະ ມາຮອດຫ້ອງໂຖງຫ້ອງຫຍັງຕາມຂ່າວນະ ແຕ່ວ່າລາວອົດໃຈບໍ່ໄຫວ ກໍເລີຍມຸດຂຶ້ນປາກຖ້ຳເລີຍ ມັນຢາກອອກເຕັມທີ່ແລ້ວນະ. ທຳມະດາເຂົາກໍຊິມີຂັ້ນມີຕອນເນາະ ກູ້ໄພກໍໄດ້ ເຂົາຊິມີຂັ້ນມີຕອນ ຫາມຂຶ້ນມາບໍ່ ຫຼືວ່າພະຍຸງຂຶ້ນມາບໍ່ ເພື່ອແບບໃຫ້ປອດໄພທີ່ສຸດ ເຂົາກໍມີຫຼັກການຂອງເຂົາຢູ່ຫັ້ນນະ. ແຕ່ວ່າກໍອົດໃຈບໍ່ໄຫວແລ້ວ ກໍເລີຍພາກັນຍ່າງຂຶ້ນມາແບບເຊຊັກເຊຊາຍ ກູ້ໄພກໍຍັງຕົກໃຈຢູ່ເນາະວ່າ ອ້າວ ແບບວ່າຂຶ້ນມາກ່ອນຫັ້ນນະທຸກຄົນ ແບບວ່າກໍຍັງກະກຽມກັນລົງໄປເອົາຢູ່. ກໍຊິແມ່ນວ່າເຂົາຕິດຢູ່ໃນຫັ້ນຫຼາຍມື້ແລ້ວເນາະ ນ້ຳກໍແຫ້ງອີ່ຫຍັງ ແລ້ວເຂົາກໍຄ້ຳເຊືອກຄ້ຳຫຍັງຂຶ້ນມາເນາະ ເພາະວ່າກູ້ໄພເຂົາໄປວາງລະບົບຕັ້ງແຕ່ມື້ແລກພຸ້ນເດ້ທຸກຄົນ ວາງເຊືອກເນາະ. ລະບົບທີ່ເຂົາວາງມື້ແລກກໍຄືທໍ່ນ້ຳ ທໍ່ອາກາດ ເຊືອກ ຄ້ຳທາງໄປ ສະລິງ ສາຍ ລອກ ທຸກສິ່ງທຸກຢ່າງ ຕາມທີ່ແອດໄດ້ລາຍງານຂ່າວມາຕັ້ງແຕ່ຕົ້ນຈົນຮອດມື້ນີ້ກໍຄືລະອຽດຍິບເນາະທຸກຄົນ ແຕ່ວ່າບາງຄລິບກໍບໍ່ໄດ້ເວົ້າຄວາມເກົ່າຂຶ້ນມາເນາະ. ພີ່ນ້ອງຫຼາຍຄົນອາດຈະຟັງແລ້ວເພິ່ນວ່າ ເອົ້າ ຄືບໍ່ໃຫ້ເຄຣດິດກູ້ໄພ ຄືບໍ່ເວົ້າລະບົບວາງ ຄືເວົ້າທຸກຄລິບທຸກຄລິບຢູ່ຫັ້ນນະທຸກຄົນ. ບາງຄລິບກໍບໍ່ໄດ້ເວົ້າເບິດເນາະ ແອດກໍເວົ້າມາຫຼາຍແລ້ວ ກ່ຽວກັບເພິ່ນວາງລະບົບ ເພິ່ນເຮັດອີ່ຫຍັງຕ່າງໆ ເພິ່ນລົງໄປມຸດເພື່ອເກັບຂໍ້ມູນ ແລ້ວກະສຸດທ້າຍແລ້ວເນາະທຸກຄົນ ບົດສຳພາດຂອງຜູ້ປະສົບໄພກໍຄືວ່າເຂົ້າໄປຄັ້ງແລກ ບໍ່ໄດ້ເຮັດເປັນກິດຈະລັກສະນະ ໝາຍຄວາມວ່າໄປຄັ້ງດຽວກໍຊວຍຊ້ຳ ແຕ່ວ່າບໍ່ໄດ້ມີເນາະວ່າຈີນຈ້າງເຂົາໄປຂຸດຈັ່ງຊີ້ນະ. ພໍສະຫຼຸບໄດ້ວ່າມັນເປັນວິຖີຂອງຊາວບ້ານເຂົາເນາະ ບໍ່ກ່ຽວກັນກັບບໍລິສັດຈີນເລີຍ ຕາມທີ່ເຂົາໃຫ້ສຳພາດມານະ. ແຕ່ວ່າຕາມແຫຼ່ງຂ່າວ ບາງຂ່າວບອກວ່າບໍລິສັດຈີນຈ້າງເຂົາໄປຂຸດ ໃຫ້ຄ່າແຮງວັນລະ 150 ບາດຈັ່ງຊີ້ນະ ວັນລະ 150 ບາດ. ບໍ່ເຫັນເນາະ ໂຕນີ້ບໍ່ເຫັນເຂົາໃຫ້ສຳພາດອີ່ຫຍັງໃດໆຫັ້ນນະທຸກຄົນ. ຖ້າວ່າມີຂໍ້ມູນເພີ່ມເຕີມ ນະ ຈຸດນີ້ ດຽວແອດຊິເອົາອອກມາອັບເດດໃຫ້ຟັງເພີ່ມຕື່ມເນາະ. ແຕ່ວ່າສຳລັບບົດສຳພາດຂອງຜູ້ປະສົບໄພທ່ານນີ້ ກະເຂົ້າໄປໃນຄັ້ງແລກ ເຂົ້າໄປຫາເຈ້ຍ ໄປຫາເຄື່ອງປ່າຂອງດົງ ແຕ່ກະຂັດໆກັນແດ່ຈັກໜ້ອຍເນາະທຸກຄົນ ເພາະວ່າມີການຕຽມກັນຄັກແນ່ນະ. ອາດຈະສັງເກດໄດ້ວ່າເຂົ້າຖ້ຳໄປຫັ້ນ ຢູ່ໃນຖ້ຳເຂົາກໍຊິມີເສື້ອກັນນົງກັນໜາວ ມິດຊົງມິດຊິດເນາະ ການແຕ່ງໂຕຂອງເຂົາ ແລ້ວກໍມີການຕຽມເຂົ້າຕຽມນ້ຳເຂົ້າໄປ ແຕ່ວ່າມັນກໍຊິເບິດແຕ່ສອງສາມມື້ແລກພຸ້ນແຫຼະເນາະ ເຂົ້ານ້ຳຊ້ຳປາກໍໄດ້. ແຕ່ວ່າເຖິງຈັ່ງໃດກໍຕາມນະ ຄຳສຳພາດຂອງເຂົາອອກມາເປັນແບບນີ້ ເຮົາເອງກະອາດຈະມານຳສະເໜີໃນຂັ້ນຕອນຕໍ່ໄປເນາະ ວ່າມັນຊິອອກມາເປັນໃນຮູບແບບໃດ. ຫຼາຍຄົນພັດວ່າຢ້ານວ່າອອກມາແລ້ວພັດຊິຖືກຈັບຖືກເຂົ້າຄຸກອີ່ຫຍັງເນາະ ເພາະວ່າມັນເປັນສິ່ງທີ່ລັກລອບ ລັດຖະບານຫວງຫ້າມຈັ່ງຊີ້ນະ. ອັນນີ້ກະຍັງບໍ່ທັນໄດ້ມີຂ່າວຖະແຫຼງອອກມາເລື່ອງລາຍລະອຽດ ນະ ຈຸດນີ້. ແຕ່ວ່າປັດຈຸບັນນີ້ເຂົາກໍເລັ່ງຊ່ວຍເຫຼືອຜູ້ປະສົບໄພທີ່ເຫຼືອອີກສອງຄົນທີ່ຍັງບໍ່ທັນໄດ້ຄົ້ນພົບ. ຕາມຄຳໃຫ້ການໜຶ່ງໃນຫ້າທີ່ອອກມາກ່ອນໝູ່ຫັ້ນ ວ່າອີກສອງຄົນນະຢູ່ຫ່າງອອກໄປອີກປະມານ 500 ເມັດ. 500 ເມັດນີ້ຄືມັນເປັນຮູເນາະ ແລະກະມີນ້ຳ ນັກດຳນ້ຳຕ້ອງໄດ້ດຳນ້ຳຕະຫຼອດສາຍ. ອັນນີ້ກະເປັນງານຫີນສຸດໂຫດຂອງເຈົ້າໜ້າທີ່ກູ້ໄພ ຜູ້ຊ່ຽວຊານລະດັບໂລກທັງເຈັດຄົນທີ່ເຂົ້າມາເສີມທັບຫັ້ນ ເພາະວ່າເດີມທີມີສະມາຄົມສາຍທານປະເທດໄທ ແລະກະສະມາຄົມເມດຕາທຳຈັງຫວັດກາລະສິນປະເທດໄທເນາະທຸກຄົນ ແລະກະໜ່ວຍງານກູ້ໄພຂອງລາວອີກ ມີອີກສອງສາມໜ່ວຍງານ ຫຼາຍໜ່ວຍງານອີກເນາະ ພໍ່ແມ່ປະຊາຊົນ ທະຫານ ຕຳຫຼວດ ແລະກະການນຳ ອັນນີ້ຕ້ອງເບິດທຸກຄົນເນາະ ເຮັດຊ່ວຍກັນ ຈັ່ງໄດ້ຊ່ວຍເຫຼືອຜູ້ປະສົບໄພຫ້າຄົນນີ້ອອກມາໄດ້ກ່ອນ ແລະກະອີກສອງຄົນຫັ້ນຍັງເລັ່ງຫາຊ່ອງທາງການຊ່ວຍເຫຼືອ. ອີງຕາມຂໍ້ມູນເນາະທຸກຄົນ ຂອງຫົວໜ້າຊຸດປະຕິບັດການທີມກູ້ໄພທີ່ເປັນຄົນໄທເນາະ ເພິ່ນກະເລັ່ງຫາທຸກວິທີທາງແຫຼະ. ມື້ວານນີ້ກະ ປຽບໄດ້ວ່າເດີນອ້ອມພູເຂົາແຫຼະທຸກຄົນ ເພື່ອຫາຊ່ອງທາງທີ່ຈະຊ່ວຍເຫຼືອອອກມາໃຫ້ໄດ້.